ນ້ອງພັດໄຊອອກກ່ອນ 2 ລ້ານເນາະ. ໂດຍ. ນັບເບິ່ງດູເຮີ້ຍ. ຮະ ເປັນຫຍັງ? ໜຶ່ງ ກໍມີເດ້ ນີ້ແຫຼະ ຍັງເຫຼືອຕົວນີ້ແຫຼະບາດນີ້ນຳເຮົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສາມ ໃຊ່. ເອົາ ໃຫ້ເວົ້າໂດຍລວມໂລດກໍໄດ້ລະ ເພາະວ່າເງິນກໍຫຼາຍໆທ່ານ ຫຼາຍໆຜູ້ໃຫຍ່ ຫຼາຍຄົນເພິ່ນໄດ້ຊົດຊ່ອຍມາ ອ້າຍກໍຮວບລວມໃສ່ໃນນີ້ແຫຼະ ກໍມີແຕ່ວ່າ ໂດຍ ເອົາເປັນວ່າຜູ້ໃຫຍ່ໃຈດີເບິດທຸກທ່ານກໍແລ້ວກັນເດີ. ໂດຍ. ພອນໄປຫຼາຍ ໆ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ. ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸ ສາທຸເນາະ. ໄດ້ເດ້ ສະບາຍດີຫົວໜ້າເພິ່ນນີ້ເນາະ ແດດໆນີ້ເນາະ. ຮະ ສະບາຍດີ ສະບາຍດີພໍ່ຍາວ. ຄືນອນຢູ່ ຄືວ່າຢາກເຫັນງົວໄລ່ຢູ່ ປົບງົວ ງົວປົບ. ພັກຜ່ອນແດ່ ມັນຮ້ອນເດ້ ບໍ່ໄດ້ເດ້ວ່າ ອາກາດມັນຮ້ອນໂພດ. ຄືບໍ່ຄ່ອຍແຮັບປີ້ແທ້ ແຕ່ປູດອກແບ້ເພິ່ນກໍໄດ້ ທຳໄດ້ກຸບຫຼົ່ນເລີຍ. ໄມ້ ອໍ ມັນໄມ້ສົນພໍດີ. ສອງ ໄດ້ບໍ່ພີ່? ເອົາ ຕຽມຈະເທຄານພີ່ນ້ອງເອີຍ. ເປັນຊ່ອງວ່າງ. ຝົນຊິຕົກແລ້ວບໍ່ຕູ? ຈ້າ ຝົນຊິຕົກກໍໄດ້ຢູ່ຍາກ. ມັນຮ້ອນບໍ່? ແມ່ນ. ວ່າເດີ ມັນຝົນຊິຕົກບໍ່? ມັນຮ້ອນ ຮ້ອນເອົ້າແຮງແລ້ວນີ້. ລົງມາລົມແຮງແຮງ. ໂອ້ຍ ຊ່າງວ່າແທ້. ຕົກຫຳດອກມ່ວງອີກບໍ່? ເອົາອັນນັ້ນກັບຕັນເຫຼັກມາ ຕັນເຫຼັກມາກັບເດ້. ລວດເອົາເບິດພໍດີບໍ່ ພໍ່ໃຫຍ່ຍາວ? ໜ້ອຍດຽວໜ້າຈະບໍ່ພໍ ບໍ່ພໍເນາະ. ອໍ ຈັກເພິ່ນຈົ່ງແນວໃດ ຄືວ່າໜ້ອຍແທ້ ເນາະ. ຖ້າວ່າເອົາມາເພີ່ມອີກປະມານຈັກມັດ? ໄລ່ສາມມາໂລດໄປ ສາມມັດໂລດ. ເຫັນມັນໜ້າຈະໃຫຍ່ນີ້ ຢ້ານຫັ້ນ ມັນນ້ອຍໆຊ່ຳນີ້ຕິ. ນ້ອຍ ມັນລວດ ມັນໄດ້ຮອດບໍ່? ຕັດແລ້ວປະມານ 10 ປາຍເຊັນນີ້ນະ. ອໍ ມັນບໍ່ຮອດ 50 ເຊັນ. ໜ້ອຍແທ້. ເອົາ ດຽວບືນ ດຽວຊື້ມາໃຫ້. ເທຕົວນີ້ແລ້ວ ຍັງເຫຼືອຕົວນັ້ນໄດ້ບັດນີ້ເນາະ. ຄານລອຍກະຕົວນັ້ນ ເຂົ້າຕົວນັ້ນກ່ອນ ເພິ່ນເອົາດິນເຂົ້າ ແລ້ວແຕ່ເພິ່ນ. ເອົາເຂົ້າກໍມີແຕ່ຂ້ອຍຊິຄູນ ຄູນ ຄູນຂຶ້ນ ເຮັດຄານລອຍໄປເລີຍຫັ້ນນະ. ໂອເຄ. ໄດ້ເທມັນ ເທມື້ນີ້ກະມື້ອື່ນພຸ້ນແຫຼະ ຈຶ່ງຈະໄດ້ແກະນີ້ເນາະ. ແມ່ນ ເທໄວ້ກໍພໍດີຄ່ຳ. ເທໄວ້ສາມນັ້ນ ແລ້ວກໍສາມມັນຄ່ຳ ເບິດຄືນ ມື້ອື່ນພຸ້ນລະຈັ່ງຊິໄດ້ແກະ. ບໍ່ຍາວປານໃດເດີ ເອົາ າທຳມະດານີ້ ເອົາປະມານ 50 ກໍໄດ້. ຕົວນີ້ເຫຼັກຫຍັງຕົວນີ້? ໂອ້ ເຫຼັກອັນນັ້ນ ຮັດແປ້ນຫັ້ນນະ. ໂຕອັນກ້ອນໄມ້ແປ້ນໄວ້ນີ້ບໍ່? ເອີ ກ້ອນໄມ້ແປ້ນໄວ້. ຮ້ອນເດ້ ອາກາດເພິ່ນ. ເຫັນເຈົ້ານອນຢູ່ຫັ້ນ ໂອ້ຍ ງົວບລຸມໆໆ ຊິແມ່ນງົວດຶງກິນໃບໄມ້ບໍ່? ມາຕອມເຮົາບໍ່ມື້ກີ້ນະ? ໂອ້ຍ ມັນຫອບແລ້ວ ມັນຕື່ນເຈົ້າ. ໃຊ່ເນາະ ຕື່ນຄົນຢູ່ຫັ້ນແຫຼະ. ຂ້ອຍຈະມາຫົວສັກແອກ ຂ້ອຍກໍຫຼັບຢູ່. ພໍ່ຕູນນອນຢູ່ຮົ່ມນັ້ນພີ່ນ້ອງເອີຍ ພັກຜ່ອນຢູ່ຮົ່ມກົກໝາກຂາມນີ້. ໂອ້ ມັນມາຫັ້ນຕິພໍ່ໃຫຍ່ຍາວ? ຮະ? ມັນມາຫັ້ນບໍ່? ເອີ ມັນມາດຶງກິນຂວດໄມ້ເຈົ້າຫັ້ນແຫຼະ. ຕາຍເນາະ ໂພດໂພ. ໂອ້ຍ ຂ້ອຍວ່າງົວ ງົວກໍຢູ່ຫັ້ນກໍບໍ່ຕື່ນ ບໍ່ຮູ້ເມື່ອ ຄືຊິແມ່ນຫຼັບຄັກ. ງົວຕື່ນຄົນພູດເລີຍແລ່ນ. ໂຍເນາະ ເວົ້າຢາ ກິນຢາແລ້ວມັນກຸມ ຢາກຸມມັນຢາກນອນເດ້. ກຸມກະຍາມນັ້ນ ຫຼັບເລີຍ ນອນມັນຄັກເລີຍ. ເອີ ບໍ່ໄດ້ວ່າ ໂກນຊອດໆລົງ. ແລ້ວຄ່ອນປີນີ້ເນາະ ເນາະ ບໍລິການ ຄ່ອນບໍ່ດີບໍ່? ແມ່ນ ມັນບ່ອນທັບປູນ. ລາຄາມັນແຫຼະ ລາຄາດຳຮ້ອຍ ບໍ່? ໂຕ 300 200 ເອີ. ຊິແພງຢູ່ໂຕນັ້ນເນາະ ຊິຕອກດີຢູ່. ເຂົ້າຮົ່ມກ່ອນ ເຂົ້າຮົ່ມກ່ອນ ບໍ່ໄຫວລະ ຮ້ອນໂພດ. ຢ່າເອົາແຮງເອົາໄປ. ໄດ້ໄປງົວ ເອົາໄວ້ຍາວ. ສະບາຍດີ. ມາ ມາ ກິນບໍ່ ສົ້ມມ່ວງນະ? ເອີ ຮະ? ເອີ ຂະໜາດລາວຈົນເຫຼືອງເນາະ. ຍັງກິນຍັງບໍ່ໄດ້ຊ່ວງນີ້. ຮະ? ເອົາອີກຕຳສົ້ມໃຫ້ກິນ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ໝາກມ່ວງໄມ່ໃຊ່ນະ. ຕາຕົກບໍ່? ໂອ້ຍ ບໍ່ໄດ້ຫວານເລີຍ. ເພາະວ່າເຮົາກິນຫວານ ນ້ຳຕານພິດເລີຍນ້ອຍ. ຢູ່ໜ້າ ຄືໝໍມັນກິນນະ. ອັນນີ້ ອັນນ້ອຍອະ ນ້ອຍໄປລ້າງອັນນັ້ນແດ່ ກິນອີກແລ້ວ. ບໍ່ໄດ້ຊົນໄດ້ນີ້. ພາລາວກິນ ລາວກິນ. ລ້າງມ່ວງແດ່ນີ້. ເອົາຂົ້ວບໍ່ໄດ້ນະ ມ່ວງບໍ່? ແມ່ນ. ນີ້ນຳ ມື້ໜ້າບໍ່ມີຂົ້ວ ມື້ນີ້ມີແລ້ວ. ເຂົ້າ ເອີ ເປັນຫຍັງ? ມັນກັດແຕ່ໄກ່ກະ ອັນນັ້ນເດ້ ສາວະ ເຮັດໄດ້ບັດນີ້ ກະທຽມ ມັນກັດແຕ່ໄກ່. ບໍ່ມີເດີ ຕົວແດງນະ. ເບິ່ງ ເບິ່ງ ປະຫັ້ນແຫຼະ. ເອີ ມີແຕ່ວ່າບໍ່ມີ ຊື້ມາມື້ໜ້າ. ເອີ ປະໄວ້ຫັ້ນລະ ດຽວມັນກະ ຍັງບໍ່ຖາມຫາ ລົກເອງມັນ ກິນນຳບໍ່ຈັກເນາະ. ອ້າຍໃສ່ກິນ ຄືບໍ່ຖາມອ້າຍ. ມາຖາມເຈົ້າຂອງເຮືອນແລ້ວ ຈອຍພຸ້ນວ່າ ຖາມຫຍັງເອີນັ້ນ. ເຮີ້ຍ ໃສ່ນ້ຳເຮົານະ ເອົາເນາະ ຊຸບນ້ຳເຮົານະ. ຫານ້ຳເຮົາແລ້ວບາດນີ້. ເອີ ຫາແດ່ນ້ອງ ມາ ມາໃຫ້ແດ່. ເອີ ຂອບໃຈຫຼາຍໆ. ໄຂ່ຕ້ອງກິນນ້ຳຮ້ອນໄດ້ນ້ອງ. ຮະ? ໄຂ່ຕ້ອງກິນນ້ຳຮ້ອນ. ມັນລະຕາກແດດນະ. ເອີ ຄັນວ່າເຂົ້າຕູ້ເຢັນແລ້ວພໍແຮງອີກຜິດ. ບໍ່ແມ່ນດອກ ໝູ່ເອົາຖິ້ມໄວ້ຢູ່ຫັ້ນນະ. ເອີ ເມຍຖ່າຍມາໃຫ້ເບິ່ງວ່າລືມແຈ່ວ. ຂອງເງິນຫວາ ຂອງເງິນ ລືມແຈ່ວ ນີ້ນະ. ໄຂ່ລູກຄາປາກຢູ່. ຫຍັງນະ? ໃສ່ຫຍັງແດ່ວະ? ໄປລາກໝາກມ່ວງ ນັ່ງແກະກິນໄຂ່ລູກກ້ວຍ ກ້ວຍຢູ່ເດ້. ບໍ່ໄດ້ໄປລາກໝາກມ່ວງ. ບໍ່ໄດ້ໄປລາກໝາກມ່ວງ ກໍຍັງວ່ານະ. ຜູ້ຖ້າກໍຖ້າ. ເອີ ຜູ້ຖ້າກໍຖ້າໄປ. ໂອ້ຍ ຕາຍແລ້ວ. ແຕ່ງໄວ້ຄັກໆ. ເອົາຫຍັງເອົາ ເບິ່ງມາ ມື້ໜ້າ ມາ ມາ ມາອີກຕິຖ້ວຍ. ອ້າຍແຕ່ງ ແຕ່ງມື້ຈະໂທບອກ ຖ້ວຍມາອີກ. ບໍ່ ໃສ່ຖົງອັນນີ້ ໃສ່ຖົງໃຫ້ລູກ. ໄອ້ແຕ່ງ ແຕ່ວ່າຈະສົ່ງບອກຜູ້ ຕັດໃສ່ກະຕຸກຄັກໆ. ປານນີ້ຕາມັນເປື່ອຍຫຼາຍ. ແຊບ ແຮງແຊບ. ແມ່ນບູດແລ້ວບໍ່? ບໍ່ ຈັກຊິບູດ. ບູດແລ້ວ. ບ້າ. ເອົາເຊຍ. ແຊບ. ເວົ້າບໍ່ເອົາມາ. ໝາກມ່ວງນີ້ໄອ້ຮູ້ແລ້ວມາໃສນີ້? ມາໃສ? ກົກໝາກມ່ວງນີ້ນະ. ຈັກເດ້. ຢູ່ຮ້ານ ເອົາມາແຕ່ຮ້ານເພີນບໍ່? ຮະ? ຮ້ານເພີນບໍ່? ເຮົາກໍຍັງບໍ່ຮູ້ວ່າເອົາມາແຕ່ໃສ. ໂອ້ຍ ແມ່ນພະຕາຍ. ຮະ? ແມ່ເຈົ້າລື່ນກັບເຂົາຢູ່. ເອີ. ໂອ້ຍ. ຮ້ານເອື້ອຍ ຍັງວ່າງຽງໆບໍ່ວະ? ງຽງນີ້ແຫຼະ. ຄົນຫວຽດບໍ່? ຄົນຫວຽດແນວໃດ? ໝໍ ທ່ານໝໍໃດ? ໃຊ້ອັນ ແພດໃດ? ເອົາມາໃຊ້ໝາກໜ້ອຍ. ແພດໃດ? ມ່ວງກະຊໍບໍ່? ແມ່ນ ມ່ວງຊໍຕົວນ້ອຍ. ເອີ. ບໍ່ນະ ມັນຍັງ ມ່ວງ ຮ້ານ ມ່ວງໃຫຍ່ຫາຮ້ານອັນ ບໍ່ແມ່ນວ່າຮ້ານ ຮ້ານເຂົາອີໃຕ້ນະ. ບໍ່ໄດ້. ຮ້ານສ່ຽວໃຫຍ່ນະ. ໂອ້ຍ ແມ່ນແຫຼະ ຮ້ານເຂົາອີໃຕ້. ຮ້ານເຂົາອີໃຕ້. ຫຼາຍຮ້ານແລ້ວ. ເນາະ. ເຄັມແລ້ວພໍ. ຜູ້ທີ່ວ່າແພດເອົາມາໃຫ້. ຈັກອີໃຕ້ ບໍ່ຈັກເປັນນັ້ນ. ຮ້ານໄອ້ທ່າອັນນີ້ນະ. ຢ່າຊະ ມັນກິນມາ. ອ້າວ ກວາງນີ້ນະ ໃຜຊິບໍ່ຮູ້. ຈື່ມັນລ່າງໆນີ້ຕິ. ຂ້ອຍຈື່ຮອດອັນໝາກອັນນີ້ ຂ້ອຍຈື່ໄວ້ຢູ່ ໃຜກໍ ຂ້ອຍໝາຍໄວ້ຢູ່ໝາກຕົວນີ້. ຕາຍແລ້ວເນາະ. ໄດ້ຊະ ແມ່ນຊະ. ມັນຍອມຮັບບໍ່ໄດ້ນ້ອງເອີຍ. ເອີ ບໍ່ຍອມເດ້. ຕອນນີ້ຢູ່ສອງຕົ້ນ ມ່ວງນີ້ນະ. ເອົ້າ. ຫົວຜັກບົວໃຫ້ນຳ. ຕຶກເທ້ບໍ່? ເພາະຫຍັງ? ປິດກິນໂລດ. ຢູ່ຍວນຫົວໃຈແທ້. ບໍ່ໄດ້ຫວານ. ແຊບ ເຮົາເຮັດ ເຮົາບອກແລ້ວ. ບໍ່ ບໍ່ກິນ ກິນໂລດນະໂຕນະ. ມາ ມາ. ຫູໝາກຍັງບໍ່ທັນໄດ້ເບິດຢາງ ໄວ້ໃຫ້ກັນ. ມາໃສເຈົ້າ? ໝົງຊໍເຈົ້າ. ເດແລ້ວ. ຮະ? ໝົງຊໍເຈົ້າເອົາມາໃສ? ໝົງຊໍນະ? ເອົາມາແຕ່ເຮືອນອີແພັດ. ໂຮງໝໍຍັງເວົ້າຢູ່ ລັກເອົາໄດ໋. ໜ້າຮ້ານໃໝ່ແມ່ເຮົານະ. ເອີ ເອີ ຮ້ານແມ່ເຈົ້າຢູ່ໃສນີ້? ຢູ່ ເຂົ້າໄປທາງຊອຍ ຂ້າງໂຮງໝໍເລີຍ. ເອີ ແມ່ນບໍ່? ຢູ່ຫຼັງຮ້ານເກົ່າ. ຢູ່ຂ້າງໃຕ້ຫຼືຂ້າງເໜືອ? ມື້ນັ້ນວ່າຊິເຂົ້າ ມື້ນັ້ນວ່າຊິເຂົ້າ ວ່າແລ້ວເຄີຍຜ່ານລົງໄປ ພັດຜ່ານແລ້ວໄປຖິ້ມລົງຊິນ້ຳເລະໆນະ. ວ່າເດີ ຍາວເລີຍຕິ ເນາະ. ໝາກມ່ວງອີແວັດບໍ່? ບໍ່ ມື້ນັ້ນນະວ່າຊິ ເມື່ອຍດີ ພີ່ນ້ອງເອີຍ ວ່າຊິອັນ ໄປຊື້ອັນນ່າ ໃຊ້ອັນ ຫຼັງຮ້ານເກົ່າ ຊວນພໍ່ຊ່າງກິນນຳແດ່ ໃຫ້ມັນແຊບໆນັ້ນ. ກິນໝ່ຽງເດີ ພໍ່ຊ່າງ. ພໍ່ຊ່າງກິນສົ້ມ ເຮັດຈັບເຈີແດ່ ພໍ່ຊ່າງຫຼວງ. ມາເດີ ມາເດີ. ມາ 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 ກິນສົ້ມໝາກມ່ວງກ່ອນ ມາ. ເອົາ ຊອຍ ພໍມີແຮງກັນກ່ອນ ກ່ອຍປູນ ກ່ອຍຫຍັງເລີຍ ກິນກ່ອນ. ໃສ່ອັນນັ້ນແດ່. ປາແດກສາມບ່ວງ ຄົນລະຄຳສອງຄຳກໍເອົາ ພໍໄດ້ເຈັບທ້ອງນຳກັນ. ເອົາກິນເຂົ້າ ບໍ່ ສຽງຄືແຫບ ກິນໄດ້. ຮະ? ສຽງຄືແຫບ. ແຫບແລ້ວ ເຈັບຄໍເລີຍ ໄອນີ້ແຫຼະ. ຄືກັນ ໂອ້ຍ ປາແດກຂ້ອຍໜ້ອຍ ຂ້ອຍມາຢູ່ເຮືອນເດ້. ຄັກເດ້ ເຮົາປາແດກຂ້ອຍ. ໝໍນີ້ລະກິນຢ່າງດຽວເດີເນາະ. ກິນຢ່າງດຽວບໍ່ທາງນີ້. ຂ້ອຍບໍ່? ເຈົ້າຫັ້ນແຫຼະ. ໝູ່ກໍກິນຄືກັນ. ເບິດໄກ່ລູກເດີ ໄກ່ອັນຈ້ຳແຈ່ວອັນຊີ້ນລາວກໍກິນຄືລາວເປັນແຕ່ຕຸ້ຍແຕ່ພີຢູ່. ບໍ່ແມ່ນ. ໂອ້ ຂ້ອຍກໍຫາຊິພື້ນ ຂ້ອຍຫິວເຂົ້າ. ບໍ່ ໄຂ່ໃຜນະ? ພື້ນແຫຼະ. ຫາກະພື້ນນີ້. ເອົາ ລາວເອີ້ນມາກິນຢູ່ ໄຂ່ລູກ ເຈົ້າວ່າບໍ່ວ່າ. ໄຂ່ລູກບໍ່? ອ້າວ ເຜັດເລີຍ. ອີ່ມລະ. ຮະ? ເອີ ເວົ້າເລີຍ ຂາໄກ່ອ້າຍຢູ່ໃສນ້ອຍ? ມັນໄດ້ຫອຍ. ຍັງລະ ນ້ຳພິກກະປິກໍມີ ດຽວ. ອີ່ມແລ້ວ. ເຂົ້າເຈົ້າກໍມີ. ກໍບໍ່ກິນຢານີ້ ກິນນຳແດ່ນີ້. ເມຍໄອ້ໜຶ່ງມາ. ກິນຊິໂລດ. ກິນແລ້ວກໍກິນໃໝ່ນະ. ໄອ້ ຢ້ານມັນໜັກ ຢ້ານມັນໜັກກວ່າເກົ່ານະ. ກິນແລ້ວກໍກິນໃໝ່ນະ. ຮະ? ກິນແລ້ວກໍກິນໃໝ່. ກິນຢານະ. ເອີ ມັນກໍບໍ່ເຊົາເທື່ອແຫຼະ. ໂຕກະ ຮະ? ໄປເລີຍຈ້ະ. ເອົາບໍ່? ຕຸກໜ້ອຍ. ເອົາ ຢາກເກົ່າແລ້ວແຫຼະ. ແພງອີ່ຫຼີ. ເອີ. ຊິໄດ້ແຕ່ບໍ່ເຢັນ. ເອີ ມັນໄດ້ເຢັນແລ້ວ ຊື້ແຕ່ເຊົ້າພຸ້ນ. ເອີ ກະພໍກິນບໍ່ໄດ້ເນາະ ລືມ. ມັນກຳລັງເປັນ ກິນແລ້ວແຫຼະ ຢາກກະ ກຳລັງເນົ່າໆນະ. ເອົາດິ. ຄັກໆໆ. ເອີ. ບໍ່ເຫັນບໍ່? ເຈົ້າຂອງເຂົ້າກິນມາໄດ້ບໍ່ນີ້? ກິນລະ ເນາະ. ບໍ່ໄລ່ໃສ່ຊິເບິດແລ້ວນະ. ນັ້ນນະ ບໍ່ໜ້າທ້ວງແລ້ວເລີຍ ແຕກໂຄບໂລດ. ໄຂ່ມັນກຳລັງເປັນ ກຳລັງເປັນໄຂ່. ໂອ້ຍ ໜ້າຫຍຸ້ງໄປກັບບ່ອນບາດນີ້. ນ້ຳແຂ້ວ. ມັນບໍ່ໄດ້ເນົ່າເລີຍນ້ອຍ. ຄືໄຂ່ມັນກຳລັງເປັນຊ່ວງໄຂ່ເຂົ້າ ໄຂ່ເຂົ້າ ເຂົາເອີ້ນວ່າໄຂ່ເຂົ້າ ຫຼືວ່າໄຂ່ກວນ ກະເນົ່າຫັ້ນແຫຼະ ເບິ່ງ ມັນກຳລັງຊິເນົ່າ. ໄຂ່ຫັ້ນ. ຕາຍ ຊຸມເຈົ້າຍັງບໍ່ຈັກວ່າຊັ້ນ ອັນແງະໄວ້ນັ້ນ ມັນບໍ່ມີລູກໃດ ກໍເລີຍບໍ່ຢາກໄດ໋ ຕິວ່າໄຂ່ນອກໄຂ່ເນົ່າແຫຼະ. ໂອ້ຍ ເບິ່ງແຕ່ຄົນ ເຫັນບໍ່ກີ້ນີ້ ໂຕມີລູກມີຫຍັງ ມັນກໍໃສ່ງ່ວຍໆຢູ່. ລ້າງໝາກມ່ວງກໍມັນບໍ່ເປັນລ້າງຕິ. ເນົ່າແຫຼະພີ່ນ້ອງ ມັນກຳລັງຊິເນົ່າ. ມັນກິນໄດ້. ນີ້ຈັ່ງດີ ຜ່ານເຈ້ຍແຫຼະ ສູ່ກັນກິນນັ້ນ. ເດັກເດສອງມື້ນີ້ເນາະ. ເດັກໄທເດັກລາວ ເດັກລິງ 203 ເຈົ້າເອີຍ ເດັກລິງ. ເຂົາບໍ່ໃສ່ເລີຍ. ຮະ? ຂ້ອຍຖືກຢູ່ນີ້. ເດັກລິງເດີ ເຂົາວ່າເດັກໄທນະ. ເຂົາຊື້ 68 ເນາະ 86. ຂ້ອຍບໍ່ໄດ້ຊື້ມື້ນີ້. 203 ແມ່ນເນາະ ເລກເນາະ ບໍ່ໄດ້. ແມ່ນ. ແມ່ນ 203. ຢ້ານລາວຈົດຜິດ ວ່າພຸດອັນ ນີ້ຄື 203. ຢ້ານລາວອັນ ຮະ ບໍ່ໄດ້ບອກ 203 ພຸດໄປອັນຈຸດ 230 ຈັ່ງວ່າພຸດມັນລົງກັນ. ຄັນວ່າລາວຖືກເລກ ລາວຮ້າຍເດ້ ບໍ່ໄດ້ເງິນເນາະ. ໂອ້ ມັນ ເຕັ້ນຢູ່ພຸ້ນນະ. ມັນກໍປານບໍ່ວ່າແລ້ວເຈົ້າ. ເບິ່ງກ່ອນ ເຊັກເບິ່ງກ່ອນນີ້ ແມ່ນລະບາດນີ້ 203 ຕົວນີ້ເນາະ. ແມ່ນນະ. ແຕ່ວ່າສອງຕົວເຮົາບໍ່ແມ່ນ. 203 ບໍ່ ຄືນີ້ຄືວ່າ 230 ນະ. 203. ຍັງຢູ່ ຂ້ອຍຕ່າງມາເລີຍ. ເບິ່ງເຮັດຫຍັງ ຢ່າສຽງຊິ. ມາແມ່ ມາແມ່. ເຢັນເລີຍ. ຮະ? ປໍ ປາແດກມ່ວງຂ້ອຍໆ ໄວ້ຄັກໆ. ມື້ອື່ນຍັງມາໃໝ່ ມື້ຊະ ມື້ອື່ນຍັງຢາກ ປາ ຮະ ມື້ອື່ນຍັງຢາກ ແມ່ນຫຍັງ ມື້ອື່ນນະ. ໄວ້ກິນແຕ່ໝາກມ່ວງເດ້ນີ້ ເບິດຄົບວົງຈອນແລ້ວນີ້. ສາທຸ. ມື້ອື່ນບ່າວຍາວບໍ່ຢູ່. ບ່າວຍາວໄປໃສອີກແລ້ວ? ບ່າວຍາວຊິຂຶ້ນເໜືອ. ໂຕກັບ ຢັນເດ້. ເກັ່ງກັນເດ້ໝໍນີ້. ທີ່ນີ້ກໍຢາກເຕະປາກຂ້ອຍ. ໂອ້ ຂີ້ຍາວແທ້ເນາະ. ໂຈ້ ເວົ້າວ່າຂ້ອຍບໍ່ກິນໄຂ່ລູກ. ເວົ້າລັດນະບໍ່? ຂ້ອຍບໍ່ໄດ້ເວົ້າ. ນ້ອງເອົາໄຂ່ລູກໃຫ້ບັນຍາວ ບໍ່ໄດ້ກິນໄດ້ໄຂ່ລູກວ່າຊັ້ນໂຍ. ບໍ່ແມ່ນບໍ່ ໝໍນີ້ບໍ່ຢາກ ມັນລ້າງມືຊື່ບໍ່? ຜູ້ຊິກິນມັນກໍເຊີຕົວະ. ຄຽດເດ້ເນາະ. ຄືວ່າຜູ້ຊາຍລາວບໍ່ມັກເດ້ໝາກມ່ວງ ລາວບໍ່ກິນເດ້ນະ ອີ່ຫຼີເດ້. ກິນບໍ່ ຊີມເບິ່ງ ຊີມເບິ່ງບໍ່? ຊີມເບິ່ງ. ມາພໍ່ມາ. ມາ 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 ນ້ອຍກະຂີ້ຖີ່ເພິ່ນອີ່ຫຼີ ກຳໄວ້ໝາກດຽວໂອດໂລດຢູ່. ໃຫ້ເພິ່ນດີກວ່າ. ໂອ້ຍ ໂຕກະຜ່ານຈະຖ້ວຍທີ່ບົວກັບເຈືອນກວ່າ. ກະມັນໄກເດ້. ໂພດໂພ ວ່າບໍ່ແມ່ນດອກ ຢ້ານເຈົ້າຂອງບໍ່ອີ່ມຫັ້ນນະ. ເມື່ອຍນຳເດ້. ແນມວ່າຊິບໍ່ທ້ວງເດ້ນີ້. ຍັງບໍ່ປະ ໄດ້ທ້ວງຢູ່ເນາະ. ບໍ່ປະຈັກເທື່ອ. ເອົາໄກ່ຈະມາແລ້ວບໍ່? ໄກ່ນ້ອຍຕົວໜຶ່ງ. ມື້ນີ້ໂລດນະ ໄປ. ເອົາລະ ແກ່ນແຕ່ເວົ້າໄກ່ນ້ອຍ. ຢ່າເວົ້າໄດ້ໄກ່ນ້ອຍໆ ຢ່າມາໄດ້ໄກ່ນ້ອຍໆນະ. ຕົ້ນມັນ. ອ້າວ ຂ້ອຍແນມບອກວ່ານ້ອຍເອົາໄກ່ນ້ອຍມາເດີມື້ອື່ນ. ອີນາງນ້ອຍເອົາໄກ່ໃຫຍ່ມາແດ່ເດີ. ວ່າແລ້ວ ໄກ່ນ້ອຍມັນບໍ່ພໍກັນກິນໄດ້. ໝໍນີ້ບໍ່ໄດ້ ຂ້າໄກ່ບໍ່ເພິ່ນນະ? ຂ້າບໍ່? ຂ້າ. ຂ້າກໍຂ້າແລ້ວຊະ. ໄກ່ນ້ອຍທີ່ວ່າຊ່ຳນີ້ຢູ່ຈັກເນາະ ເພາະວ່າໄດ້ຊ່ຳນີ້ຍັງດີ. ວ່າຢາກເຮັດໄກ່ຕານ້ຳກິນເດ້. ຮະ? ຈ້າງກໍບໍ່ໄດ້. ເຮົາໄປຊື້ໄກ່ຢູ່ບິກຊີ ອັນ ຊີພີ ຫາມາເຮັດນະ. ເອົາໝໍ້ໜຶ້ງມາໃຫ້ເດີ ນ້ອຍບືນ. ເດ້ໝໍ້ໜຶ້ງ ເດ້ໝໍ້ໜຶ້ງ. ອ້າຍໄປຊື້ໄກ່ຢູ່ຊີພີມາເຮັດເດີ. ມີບໍ່? ເດ້ ນ້ອຍເນາະ. ໂອເຄ ໂອເຄ ບືນຊິຊື້ກະດູກໝູເຮັດກິນ. ເອົາເງິນເຈົ້າເດີເນາະ. ເພິ່ນວ່າເພິ່ນຊື້ມາແລ້ວ ບືນເຮົາບໍ່ຖືເຂົ້າແລ້ວ ເນາະ. ໂອ້ ອົດໂລດແລ້ວໝົດເຈົ້າ ຂ້ອຍມາເພນໂຫ. ເພນໂຫ. ຂ້ອຍກໍມາແລງເພິ່ນ. ບໍ່ທັນກິນບັດນີ້. ມາພ້ອມ. ທັນຢູ່ຕົວນີ້. ກິນບໍ່ໃຫ້ໝູນີ້ ອັນກະຕູນເດ້. ກິນບໍ່? ຍອມແລ້ວຕົວນີ້. ຄັກເລີຍ ໃສ່ເລີຍ. ຮະ? ຄັກເລີຍ. ກິນແມ່ຊະ. ກິນແລ້ວຂ້ອຍ. ກິນອີກ ເປັນຈະໄດ້ເບິດນະ. ພໍແລ້ວ. ປ້າເວົ້າ ຂໍອະນຸຍາດນຳ. ເຫັນວ່າກໍໄດ້. ແຕ່ມາຍັງທັນໄດ້ຫຽວ. ໂອ້ຍ ຂ້ອຍແຮງແຕ່ວານນີ້ພຸ້ນ. ເນາະ ມັນຄືເປັນແນວນີ້ຫວາ? ກິນນ້ຳກໍຫຼາຍ. ຕົກເຂົ້າເອົາໄດ້ໜ້ອຍ. ອ່ະ ໂອເຄ ພີ່ນ້ອງເອີຍ ກິນສົ້ມກິນແຊວ ກິນສົ້ມກິນແຊວ ສົ້ມມ່ວງ ຮະ? ຊາດ ຊາດ. ຂອງໃຜນະ? ຈັ່ງວ່າເດີ ເຮີ້ຍ ຢູ່ໃສບາດນີ້? ແຕ່ໂຕປາກັນປູນອນຢູ່ ປະຢູ່ທາງໃດລະ? ມັນກໍປານບໍ່ວ່າແລ້ວ ຂີ້ຝຸ່ນ. ຮອດສົງການຄືຊິຄັກເນາະ. ຮະ? ຮ້ອນໆ ດຽວນີ້ມື້ສົງການຄືຊິຄັກວ່າ. ມັນກໍຊິຮ້ອນຢູ່ຕິ ມັນກໍຊິຮ້ອນຊີ້ລະວະເຮີ້ຍ. ຢ້ານແຕ່ມື້ສົງການມາແລ້ວໜາວຮ້າຍກວ່າຫຍັງນະ. ມັນກໍມີຢູ່ເປັນບາງມື້ຫັ້ນແຫຼະ. ຊ່ວງຄ່ຳນະ. ຊ່ວງຄ່ຳມັນກໍເຢັນແລ້ວ ຊ່ວງຄ່ຳ. ເອົາ ພໍດີແຫຼະ ນ້ອງພັດໄຊມາພໍດີ ມາ ອັນ ນ້ອງ ອັນ ຈ່າຍຄ່າແຮ່ຊາຍວານນີ້ເບິດເທົ່າໃດເກາະ? ໂດຍ ເບິດ ຕົວເອງຮູ້ສຶກວ່າມີຄົນເປັນໜີ້ກັນຢູ່ 2 ລ້ານ 2 ລ້ານຖ້ວນ. 2 ລ້ານຖ້ວນບໍ່? ແມ່ນ. ໂອເຄ ມາ ດຽວ ເພິ່ນນັ້ນ 2 ລ້ານກັບ 30 ພັນ ແລ້ວເພິ່ນຫຼຸດໃຫ້ 30. ເພາະວ່າເຮົາຊິມີເງິນໃຊ້ບໍ່? ບໍ່ໄດ້ ບໍ່ໄດ້ຄິດໄປຈັກນິ. ເຂົາຄືວ່າໄດ້ອົດດີ. ໂອ້ ໂອ້ຍ ໂອ້ ແມ່ນຊິຍາກຂ້ອຍນະ. ຊື້ຂ້າວໄກ່ມັນ ຂ້ອຍຮູ້ຢູ່ວ່າໃຜຊິໜີໃຜ ຕາມວ່າ ເຮົາບໍ່ວ່າ ບໍ່ແມ່ນເດ້ ເປັນໄປບໍ່ໄດ້ ມີໝູ່ເປັນໜີ້. ເຮົາຢ່າງຫາກ້ອງກະປອມນ້ອງແໜ່ງ ນ້ອງແໜ່ງຢູ່ ເຂົາກໍບໍ່ໄດ້ຄິດວ່າຊິ ບໍ່ໄດ້. ອັນນັ້ນບໍ່ ແນ່ນອນ ມັນຕ້ອງຮອດຄິວມັນນີ້ແຫຼະ. ເຂົາບໍ່ໄດ້ອົດດີແທ້ວະ. ໂອ້ຍ ບໍ່ແມ່ນງ່າຍເດີ ຊິບອກໃຫ້. ເພື່ອເງິນຊິອອກຈາກກະເປົາຕິເທີ. ໂອ້ ເພາະ ກິນເຂົ້າ ກິນເຂົ້າ ມາ ເຂົ້າໄປ. ເອົາ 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 ເອົາ. ບໍ່ຍັງທຳເງິນອີກບາດນີ້. ເອົາ. ໂອ້ ເສຍຕິນີ້. ເສຍ ເສຍຄ່ານີ້ແລ້ວນີ້ນະ. ໄວ້ມາເພງບໍ່ ມັນຫຼາຍແທ້ວະ. ນີ້ແຫຼະພີ່ນ້ອງເອີຍ ເງິນອັນທີ່ແຕ່ລະທ່ານ ແຕ່ລະທ່ານ ງົບບ້ານມາ ງົບບ້ານນ້ອງນ້ອຍ 2 ລ້ານ. ພໍດີ ບ່າວຕູນຊິມາຈ່າຍໃຫ້ນ້ອງເພິ່ນກ່ອນ. ພໍດີເງິນນ້ອງພັດໄຊອອກກ່ອນ 2 ລ້ານເນາະ. ໂດຍ ນັບເບິ່ງດູເຮີ້ຍ. ຮະ ເປັນຫຍັງ? ນີ້ແຫຼະ ຍັງເຫຼືອຕົວນີ້ແຫຼະບາດນີ້ນຳເຮົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ ສີ່ 4 ລ້ານປາຍ. ເກົ້າ 20. ນັບໃຫ້ຄົບກັນເດີ. ຕົງນີ້ຊິຂາດເດີ ແບ່ງມາໃສ່ພີ້ກໍໄດ້ເດີ. ບໍ່ ບໍ່ແບ່ງດອກ. ເຈັດ ແປດ ເກົ້າ ເກົ້າເຄິ່ງ. ເກົ້າເຄິ່ງບໍ່? ບໍ່ຮອດຊ້ຳ. ພໍຈຸບເຈຍ ບໍ່ຮອດບໍ່? ເອົາ ຮອດແລ້ວ ຮອດແລ້ວ. 2 ລ້ານ ຮອດແລ້ວ ບໍ່ເຫັນຮອດຈຸບເຈຍນະ. ພໍບໍ່? ພໍບໍ່? ກໍບໍ່ພໍແລ້ວເນາະ. ພໍ ອັນໂຕເພິ່ນ ອັນຈ່າຍກ່ອນມື້ວານນີ້ 2 ລ້ານ ພີ່ນ້ອງເນາະ ຄ່າແຮ່ຊາຍ ແມ່ນ ກັບອັນປູນ ແລ້ວກະເຫຼັກສອງມັດ ສອງມັດ ປູນແປດສອບ. ຍັງບໍ່ພໍອີກເດ້ລາວວ່າ ເຫຼັກມັດ ອັນລວດມັດນະ. ລວດບໍ່ພໍຊ້ຳ. ລາວວ່າຍັງຂາດຢູ່ ລາວດຽວຊິໄດ້ບືນໝົດລະ ຊິໄດ້ສັ່ງມາໃຫ້ອີກ. ລວດກັບຕະປູ ເອົາ ລວດກັບຕະປູ ດຽວເຮົາອັນນັ້ນກໍໄດ້ ເພາະວ່າງົບເຮົາມັນນ້ອຍຢູ່. ຍັງມີຢູ່ບໍ່? ແມ່ນ ເຮົາຊິເອົາໄປຊື້ສ່ວນນີ້ເດີ ໝົດເຈົ້າ ມີແຕ່ຄ່າສ້າງກັບບ່າວຍາວຊະ. ຍັງເຫຼືອໄດ້ໄວ້ 4 ລ້ານ 4 ລ້ານໜ້ອຍໆນີ້ແຫຼະ. ເພາະວ່າ ຮະ ຮອດບໍ່ແປດ ບໍ່ຮອດເດ້ເນາະ. 4 ລ້ານຄືຮອດແປດ ບໍ່ຮອດແລ້ວ. ບໍ່ຮອດ 5,000. ຄ່າສ້າງອີກພໍຢູ່ບໍ່ລະບາດ? ພໍຊື້ມາ 2 ລ້ານ. ບໍ່ຍາວ 2 ລ້ານ ພັນໜຶ່ງ. ລຸງໜວດລ້ານໜຶ່ງ. ໂອ້ ພໍຢູ່. ຖ້າມັນພໍສ່ວນນີ້ ກໍຄືເວົ້າແຫຼະ ນ້ອງນ້ອຍເພິ່ນວ່າເພິ່ນຊິເອົາໝູໃຫ້. ເວົ້າເປັນເວົ້າເດີ. ເວົ້າເປັນເວົ້າເດີ. ເວົ້າຕອນໃດນີ້? ເວົ້າ ຈະຍັງບໍ່ໄດ້ອອກປາກ. ໄປຊະ ຢຸດຊະ. ພໍແລ້ວ ບໍ່ພໍຊະ. ບໍ່ພໍຫຼືຈະເອົາຫຍັງຊະ? ເອົາຫຍັງ? ເຮັດຈັ່ງໃດຈະໃຫ້ໄປທາງ? ກໍບໍ່ຮູ້ແລ້ວ ບໍ່ຮູ້ນຳອ້າຍແຫຼະ. ເອົ້າ ອ້າຍກໍແຮງແລ້ວແຫຼະ. ບໍ່ແລ້ວ ຂາຍງົວເຖິກເຈົ້າໄດ້ສາມສີ່ໂຕແລ້ວ. ນະ ບັດງົວແມ່ເຮົາຫັ້ນນະ. ອ້າວ ງົວແມ່ກໍ ແມ່ຈະໄປຢູ່ນຳບໍ່ເຮືອນນະ? ກໍບໍ່ຮູ້ແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເອົາ ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ ລ່ຳລາລະຄລິບນີ້ເນາະ. ໃຫ້ເພິ່ນຂອບຄຸນຂອບຄຸນດີກວ່າ. ຮະ? ຂອບຄຸນຂອບຄຸນແລ້ວບໍ່ ແຮ່ຊາຍຫັ້ນຍັງໄດ້ນະ. ມາແມ່. ມາ. ໂອ້ ໄປດີຢູ່ຫຼັງກ້ອງພຸ້ນເນາະ. ໃຫ້ ເວົ້າເລີຍໃຫ້. ຄືປານບໍ່ວ່າແລ້ວ ເວົ້າເລື່ອງເງິນຈ່າຍຄ່າຊ່າງລົດ ຈ່າຍຄ່າແຮ່ລົດປົບທັງຫຼັງຂອງເພິ່ນນີ້. ໂອ້ຍ ຕາຍແລ້ວນີ້. ວັນຍັງບໍ່ໄດ້ຂອບຄຸນຂອບຄຸນ. ຍັງບໍ່? ຍັງ ຍັງ. ເອົາ ນີ້ກະ ໂອ້ ເອົາ ນີ້ໄປນີ້ລະ ໂອເຄ. ໃຊ່ ເອົາ ໃຫ້ເວົ້າໂດຍລວມໂລດກໍໄດ້ລະ ເພາະວ່າເງິນກໍຫຼາຍໆທ່ານ ຫຼາຍໆຜູ້ໃຫຍ່ ຫຼາຍຄົນເພິ່ນໄດ້ຊົດຊ່ອຍມາ ອ້າຍກໍຮວບລວມໃສ່ໃນນີ້ແຫຼະ ກໍມີແຕ່ວ່າ ໂດຍ ເອົາເປັນວ່າຜູ້ໃຫຍ່ໃຈດີເບິດທຸກທ່ານກໍແລ້ວກັນເດີ. ໂດຍ ພອນໄປຫຼາຍ ໆ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸ ສາທຸເນາະ. ເອົາ ໂດຍ ທາງບ່າວຕູນກໍທ້າຍໆຄລິບ ພີ່ນ້ອງເອີຍ ຂອບຄຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີເບິດທຸກທ່ານເດີ ພີ່ນ້ອງເດີ ທີ່ໄດ້ຊົດຊ່ອຍນ້ອງເພິ່ນໃນຄັ້ງນີ້ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸ ຂອບໃຈທາງນ້ອງຫຼາຍໆເດີ ທີ່ໄດ້ ພໍດີໃຫ້ທາງນ້ອງພັດໄຊນີ້ລະ ອັນສັ່ງເມື່ອວານນີ້ ບ່າວຕູນມາບໍ່ໄດ້ ກໍເລີຍເອົາດຳເນີນການໂລດເດີວ່າ. ໂດຍ ເພາະວ່າເພິ່ນຖ້າ ພີ່ນ້ອງ ເຫັນວ່າຊ່າງມາຖ້າ ກໍເລີຍ ເພິ່ນບໍ່ມີວຽກເຮັດ. ໂດຍ ເບິດຕັ້ງແຕ່ພຸ້ນແຫຼະ ມື້ອ້າຍຂ້າມໄທພຸ້ນແຫຼະ. ສັ່ງຂ້ອຍກໍນອກວ່າ ຮະ ສັ່ງຂ້ອຍ ຂ້ອຍກໍນອກເຖາະ. ເອີ ບອກບ່າວຍາວແລ້ວພຸ້ນນະ ບ່າວຍາວພັດນອກ. ຍັງວ່າຢູ່ບໍ່ເຫັນຜູ້ໃດນະພີ່ນ້ອງ. ແມ່ນແລ້ວ ນອກຜູ້ດຽວເລີຍຂ້ອຍ. ເອີ ມີສັ່ງຫ້າມອີກ. ຂ້ອຍວ່ານອນຖ້າໃຜກໍບໍ່ມາຈັກເທື່ອ. ເອີ ເມືອ ປົບຕິ. ເອົາ ຢູ່ດີມີແຮງພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ ໄປ.